ກຳລັງຂີ່ເຮືອຈະໄປແຂວງບໍ່ແກ້ວເນາະ ເປັນຂົວຂ້າມຈາກທາງຝັ່ງເມືອງຈອມເພັດມາຫາເມືອງຫຼວງເນາະ ຈະເປັນເສັ້ນທາງລົດໄຟຄວາມໄວສູງເນາະ ຈາກປະເທດຈີນເຂົ້າມາໃນປະເທດລາວ. ເສັ້ນທາງນີ້ກໍຈະແລ້ວໃນປະມານປີ 2021 ເນາະ. ຕອນນີ້ເດີນທາງອອກຈາກຫຼວງພະບາງໄປຊາຍແດນຈີນນີ້ໃຊ້ເວລາຢູ່ເກືອບ 3 ມື້ເນາະ. ເຂົາບອກວ່າອະນາຄົດນີ້ ຖ້າເສັ້ນທາງລົດໄຟຕົງນີ້ແລ້ວນີ້ ຈະເດີນທາງອອກຈາກນະຄອນຫຼວງໄປຊາຍແດນຈີນ ກໍໃຊ້ຢູ່ເວລາປະມານ 3 ຊົ່ວໂມງກໍຈະຮອດແລ້ວເນາະ. ອັນນີ້ມັນເປັນ ເຂົາບອກເສັ້ນທາງໃໝ່ຂອງປະເທດລາວ ທາງສາຍໃໝ່ຂອງປະເທດລາວ ຂ້າມແມ່ນ້ຳຂອງ ໃກ້ຈະແລ້ວ ນີ້ແລ້ວປະມານຢູ່ 60 ເປີເຊັນແລ້ວ. ທັງສອງຟາກ ອັນນີ້ເປັນຟາກເມືອງຈອມເພັດ. ອັນນີ້ເປັນເຮືອຂົນສົ່ງ ເວລາເຂົາເຈົ້າເຮັດ sorry ເວລາເຂົາເຈົ້າເຮັດເສັ້ນທາງລົດໄຟເນາະ ຂົວຂ້າມລົດໄຟຈາກເມືອງຈອມເພັດຫາເມືອງຫຼວງເນາະ ຈະມີການຂົນສົ່ງແບບນີ້ ໃຊ້ເຮືອ ໃຊ້ທາງລົດ ຈາກອັນຂົວເສັ້ນທາງລົດໄຟມານີ້ກໍໃຊ້ເວລາປະມານເກືອບ 10 ກວ່ານາທີແລ້ວ. ຕອນນີ້ຢູ່ໃນເຮືອ ລູກທົວກໍນອນໝົດແລ້ວ ເພາະວ່າຕອນເຊົ້າອາກາດຢາກເຢັນໜ້ອຍໜຶ່ງ ກໍເລີຍເຮັດໃຫ້ລູກທົວຢາກນອນ. ອັນນີ້ເປັນລູກທົວທີ່ເຂົາເຈົ້າມານອນ ເຂົານອນໝົດແລ້ວ. ເປັນລູກທົວສີ່ຄົນ ນອນຫຼັບຝັນດີໝົດແລ້ວ. ເດີນທາງໄປເລື້ອຍໆ ຕອນນີ້ໃກ້ຈະຮອດບ່ອນສວນເຈົ້າຊີວິດມັງກອນເນາະ. ນີ້ທີ່ເປັນມາຫຍັງກໍເປັນພູນ້ອຍໆ ຕົວນີ້ນີ້ ຕົວນີ້ເມື່ອກ່ອນນີ້ຈະເປັນສວນຂອງເຈົ້າຊີວິດລາວເນາະ. ເມື່ອກ່ອນນີ້ເພິ່ນຢູ່ຫຼວງພະບາງເນາະ ເພິ່ນຈະມາເຮັດສວນຢູ່ນີ້. ປັດຈຸບັນສະຖານທີ່ແຫ່ງນີ້ກໍຈະກາຍເປັນວັດທີ່ທາງການລາວເອົາພະສົງສາມະເນນຈາກຫຼວງພະບາງມາຢູ່ເນາະ ແຖວນີ້ເນາະ. ເຊິ່ງອອກຈາກເສັ້ນທາງລົດໄຟມານີ້ກໍໃຊ້ເວລາປະມານ 10 ກວ່ານາທີ ມາຮອດແຖວນີ້. ລຳນີ້ກຳລັງຈະເດີນທາງອອກຈາກຫຼວງພະບາງໄປປາກແບງເນາະ ເມືອງປາກແບງ. ຄິດວ່າໜ້າຈະໄປຮັບຜູ້ໂດຍສານຢູ່ແຖວ ຢູ່ປາກແບງພຸ້ນລະ. ຕອນນີ້ກໍຍັງເປັນເຮືອທີ່ເປົ່າຢູ່. ເຮືອນີ້ໄປເລື້ອຍໆ ຄິດວ່າຈະໃຊ້ເວລາອີກປະມານ 5 ນາທີກໍຈະໄປຮອດຖ້ຳຕິ່ງລະ. ຖ້ຳຕິ່ງກໍເປັນແຫຼ່ງທ່ອງທ່ຽວທາງດ້ານອາລະຍະທຳເກົ່າແກ່ແຫ່ງໜຶ່ງໃນຫຼວງພະບາງເນາະ. ເປັນຖ້ຳ ແຕ່ວ່າມີພະພຸດທະຮູບປະມານ 1000 ກວ່າອົງ. ບໍລິເວນຖ້ຳຕິ່ງແລ້ວເນາະ ຕົວນີ້ເຂົາບອກວ່າເປັນພູມີລູກຂອງນາງບົວເນາະ ເພາະວ່ານາງບົວກັບຂຸນລູຫັ້ນຮັກກັນແບບບໍ່ສົມຫວັງເນາະ ສຸດທ້າຍກໍພາກັນຂ້າຕົວເອງຕາຍເນາະ. ແຖບນີ້ທຳມະຊາດງາມຫຼາຍເນາະ ຈະເປັນລະຫວ່າງຂອງແມ່ນ້ຳອູເນາະ ຫຼືວ່າປາກອູ ນ້ຳອູລົງໃສ່ນ້ຳຂອງເນາະ. ພາສາລາວເຂົາບອກວ່າເປັນປາກນ້ຳຂອງປາກນ້ຳອູ. ແຖວນີ້ຈະມີຮ້ານອາຫານ ເພາະວ່າຈະມີແຂກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ທີ່ເຂົາຈະເຂົ້າມາທ່ຽວຊົມຖ້ຳຕິ່ງເນາະ. ຖ້ຳຕິ່ງຈະຢູ່ຟາກຂວາ ຟາກຊ້າຍມືເນາະ ຟາກຊ້າຍມືຂອງແມ່ນ້ຳຂອງ. ເວລາອອກຈາກຫຼວງພະບາງກໍຈະຊ້າຍມື. ອັນນີ້ກໍຈະເປັນເສັ້ນທາງຂຶ້ນຖ້ຳເທິງຂອງຖ້ຳຕິ່ງ. ທຳມະຊາດແຖວນີ້ງາມຫຼາຍ. ອັນນີ້ກໍຈະເປັນຖ້ຳຕິ່ງໄງ ຖ້ຳຕິ່ງ. ປະມານ 2 ໂມງກໍຈະມີນັກທ່ອງທ່ຽວເຮືອແຂກມານີ້ເປັນ 100 200 ຄົນແຫຼະ. ຕອນນີ້ຕອນເຊົ້າປະມານ 9 ໂມງປາຍຍັງບໍ່ມີນັກທ່ອງທ່ຽວເນາະ. ກໍຈະມີພະນັກງານເຂົາເຈົ້າມາຂາຍເຄື່ອງຢູ່ແຖວນີ້ ມາຫາຂາຍເຄື່ອງ. ອັນນີ້ກໍມາຟາກນີ້ ອັນນີ້ກໍເປັນປາກອູ ເຊິ່ງມີແມ່ນ້ຳອູລົງໃສ່ແມ່ນ້ຳຂອງເນາະ ມາຊາດຕອນນີ້. ກຳລັງຂີ່ເຮືອອອກຈາກຖ້ຳຕິ່ງໄປທາງເໜືອເນາະ, ເຊິ່ງຈຸດເປົ້າໝາຍຂອງມື້ນີ້ແມ່ນໄປເມືອງປາກແບງເນາະ ແຂວງອຸດົມໄຊ. ອັນນີ້ເຮືອໄທບ້ານທີ່ເຂົາເຈົ້າມາຫາຢູ່ຫາກິນ ເຮືອນ້ອຍ. ບັນຍາກາດດີຫຼາຍ, ຕອນນີ້ຍັງບໍ່ມີແສງແດດ, 9 ໂມງ 10 ໂມງຍັງມີແສງແດດ. ຢ່າລືມກົດໄລໃຫ້ແດ່ເດີ ເພື່ອເປັນກຳລັງໃຈ. ອັນນີ້ເປັນບ້ານຂະມຸທີ່ຢູ່ລຽບຕາມແມ່ນ້ຳຂອງເນາະ. ເອົາແຂກມານອນບ້ານນີ້ກໍເລີຍມາເຫັນເດັກນ້ອຍເຂົາເຈົ້າມາຫຼິ້ນແຖວນີ້. ຫຼັງຈາກເຮືອມາຈອດແລ້ວກະເອົາແຂກມາແວະ. ອັນນີ້ເປັນບ້ານຂະມຸ. ເສັດ. ອັນນີ້ເຂົາເຈົ້າຫຼິ້ນໂດດເຊືອກ. ອັນນີ້ລູກທົວກຳລັງເອົາອັນຮູບໃຫ້ເດັກນ້ອຍບ້ານຂະມຸເບິ່ງ. ເດັກນ້ອຍມີຄວາມສຸກ ບໍ່ເຄີຍເຫັນຮູບບ້ານເຂົາເຈົ້າບ່ອນຈະເລີນ ກໍເລີຍເຫັນໃນໂທລະສັບ ກໍເລີຍມີຄວາມສຸກ. So this is my group, they show the kid about a photo and their phone. All of them from, three of them from Germany and one girl from England. The boy from Germany. ໄປນອນ ພັກແຂກນອນບ້ານປະຊາຊົນໂຮມສະເຕເນາະ. ມື້ນີ້ອອກຈາກອັນບ້ານປະຊາຊົນມາກໍໃຊ້ເວລາປະມານຊົ່ວໂມງໜຶ່ງ. ຕອນນີ້ກໍມາຮອດເມືອງປາກແບງແລ້ວ. ປາກແບງ ທຳມະຊາດດີຫຼາຍ. ເມືອງປາກແບງ ແຂວງອຸດົມໄຊ. ອັນນີ້ກໍເປັນທ່າເຮືອປາກແບງ. ໃຊ້ເວລາການເດີນທາງກໍມື້ນີ້ໜ້າຈະທັງວັນແຫຼະ ຈາກບ່ອນນີ້ໄປຫາຊາຍແດນລາວໄທ ແຂວງບໍ່ແກ້ວ. ເຈົ້າຂອງເຮືອ. ອັນນີ້ແມ່ນແຄມຊ້າງເນາະ, ແຄມຊ້າງຂອງບໍລິສັດອິນໂດເນເຊຍ ຕໍ່ໜ້າເມືອງປາກແບງ. ຈະມີຊ້າງສອງໂຕຢູ່ນະ. ຂີ່ເຮືອມາຕັ້ງແຕ່ປາກແບງເມື່ອເຊົ້ານີ້, ຕອນນີ້ກໍປະມານຢູ່ 1 ໂມງ ກໍມາຮອດປາກທາເນາະ. ຕົວນີ້ເປັນນ້ຳທາເນາະ, ມີຂົວຫັ້ນໜ້ອຍໜຶ່ງ ເຫັນໜ້ອຍໜຶ່ງ ຂົວນ້ຳທາເນາະ. ປາກທາກໍຈະເປັນບ່ອນເຮືອແຕ່ລະລຳທີ່ເຂົາເຈົ້າເຂົ້າມາແຖວນີ້ ກໍຈະມາຈ້ຳ ເຂົາວ່າສະແຕັມເອກະສານ ກ່ອນຈະເຂົ້າໄປໃນເມືອງຫ້ວຍຊາຍເນາະ ແຂວງບໍ່ແກ້ວ. So we stop here is about 5 minutes, yeah? Because boat captain he go to stamp. Yeah, stamp. Just boat paperwork, it's not us, yeah? We not go out. Yeah, after 5 minutes and we continue here. Keep going. Are we now in Thailand? Sorry? Sorry? Are we now in Thailand? No, not yet. So I think we drive maybe 30 more minutes. You can see just border. It's not Thailand. Not yet Thailand. You drive in the Laos side until 4, 4:30. Oh. Yeah. When are we arriving? I think about 4 or 4:30 we arrive. arrive in Thai, like, In Lao side first. In we ride the Lao, we call boat pier of Lao. After we take minivan from the boat pier to the immigration and you stamp. After you stamp, so they have shuttle bus from Lao side to Thai side. You stamp in and we arrive Thai side. Maybe 5 o'clock. You arrive. 5 o'clock, we're at the hotel. 5 o'clock in the Thai side. ອັນນີ້ເປັນຂັ້ນໄດຂຶ້ນໄປ ພວກເຈົ້າຂອງເຮືອແຕ່ລະລຳເຮືອ ແລ້ວເຂົາຂຶ້ນມາກໍມາຈອດຢູ່ນີ້ແຫຼະ ປະທານນີ້ມາສະແຕັມ ສະແຕັມນຳໂປລິສ ນຳຕຳຫຼວດອີກເທິງ. ໃນເຮືອນ້ອຍໆທີ່ເຂົາເຈົ້າຂາຍເຄື່ອງ. ປາກທາງມາກໍປະມານເກືອບຊົ່ວໂມງ ແລ້ວກໍມາຮອດຊາຍແດນໄທເນາະ ໄທລາວ ລາວໄທ ໄທລາວເນາະ. ເວລາອອກຈາກອັນປາກທາງມານີ້ ປາກຊ້າຍມືກໍເປັນປະເທດໄທ ແລ້ວກໍຂວາມືຍັງເປັນປະເທດລາວເໝືອນເດີມ. ອັນນີ້ກໍເປັນຝັ່ງໄທ. ອັນນີ້ພູວຽງແກ່ນ ປະເທດໄທ. ອອກຈາກນີ້ໄປກໍຈະໃຊ້ເວລາປະມານ 2-3 ຊົ່ວໂມງພຸ້ນແຫຼະ ຊິຮອດແຂວງບໍ່ແກ້ວ ເປັນດ່ານເນາະ ເປັນ immigration. ແມ່ນຝັ່ງປະເທດໄທ ລັດຖະບານໄທຈະທຸບງົບປະມານບັກຫຼາຍເນາະ ເພື່ອເຮັດຄູກັ້ນນ້ຳເນາະ. ເວລານ້ຳຂອງແຕ່ລະປີມັນຈະສູງຂຶ້ນເນາະ ເພາະລະດູຝົນເຂົາຈະເຊາະດິນລຽບຕາມແມ່ນ້ຳຂອງອອກເນາະ. ລັດຖະບານໄທກໍເລີຍທຸບງົບໃນການກໍ່ສ້າງຄັນຄູຕ້ານກະແສນ້ຳ. ທາງຊ້າຍມືປະເທດໄທ. ເລື້ອຍໆ ກໍດຽວນີ້ກຳລັງຈະຮອດຂົວມິດຕະພາບລາວໄທເນາະ. ຂອງລາວກໍຈະເປັນຫ້ວຍຊາຍ, ຂອງໄທກໍຈະເປັນຊຽງຂອງ. ຕອນນີ້ເດີນທາງອອກຈາກກັນຊາຍແດນລາວໄທເນາະ. ດຽວນີ້ກໍມາເລື້ອຍໆ, ດຽວນີ້ກໍມາເຖິງຂົວມິດຕະພາບລາວໄທເນາະ. ຈາກນີ້ໄປກໍຈະໃຊ້ເວລາຢູ່ປະມານອີກຊົ່ວໂມງໜຶ່ງ ກໍຈະໄປຮອດທ່າເຮືອຫ້ວຍຊາຍເນາະ. ຫຼັງຈາກຮອດທ່າເຮືອຫ້ວຍຊາຍ ກໍຈະຂີ່ລົດຕູ້ຈາກທ່າເຮືອຫ້ວຍຊາຍກັບມາທີ່ບ່ອນທ່າດ່ານບ່ອນແຂກ ສະແຕັມເອົາເນາະ ແລ້ວກໍສະແຕັມອິນເນາະ. ເຊິ່ງເປັນຂົວມິດຕະພາບຄືເກົ່າ. ຂົວນີ້ແມ່ນສ້າງແລ້ວປະມານປີ 2013 ປະມານນີ້ແຫຼະ ໂດຍລັດຖະບານໄທ ລັດຖະບານລາວເປັນຄົນຮ່ວມມືກັນກັບການກໍ່ສ້າງເນາະ. ປັດຈຸບັນຄົນແຖວນີ້ກໍໃຊ້ເສັ້ນທາງນີ້ແຫຼະ ໃນການຂົນສົ່ງສິນຄ້າເນາະ ຈາກປະເທດໄທຜ່ານລາວເຂົ້າໄປຈີນເນາະ ຫຼືວ່າໄທເຂົ້າມາລາວເນາະ ຫຼືວ່າຈີນຜ່ານລາວເຂົ້າໄປໄທເນາະ ໂດຍໃຊ້ສະພານຕົວນີ້ເນາະ ຂົວຕົວນີ້. ເດີນທາງໄປເລື້ອຍໆ ເລື້ອຍໆ ເລື້ອຍໆ. ທ້ອງຟ້າງາມຫຼາຍມື້ນີ້. ຫ້ວຍຊາຍແລ້ວ ຟາກນີ້ ຟາກຊ້າຍມືເປັນຊຽງຂອງເນາະ ຊຽງຂອງ ເປັນເມືອງນ້ອຍໆຂອງປະເທດໄທ. ພາບບໍ່ແຈ້ງ ເພາະວ່າມັນແຄ່ແສງແດດ ຕາເວັນກຳລັງຕົກດິນ. ອັນນີ້ແມ່ນພາບມຸມສູງ ມຸມສູງຈາກແຂວງບໍ່ແກ້ວເນາະ ເມືອງຫ້ວຍຊາຍເນາະ. ຫຼັງຈາກຂີ່ເຮືອມາທັງວັນ ສຸດທ້າຍກໍມາເຖິງແລ້ວ ເມືອງຫ້ວຍຊາຍ ແຂວງບໍ່ແກ້ວ. ອັນນີ້ເປັນເສັ້ນທາງຫຼັກເນາະ. ຕອນນີ້ຢືນຢູ່ບ້ານພັກພອນທິບ ກໍ ຕັ້ງຢູ່ໃຈກາງຂອງຕົວເມືອງເນາະ ບ້ານຫ້ວຍຊາຍເໜືອເນາະ ອັນນີ້ເນາະ. ທຳມະຊາດດີຫຼາຍ ບ້ານເຮືອນຜູ້ຄົນຢູ່ແຖວນີ້ເນາະ ຫ້ວຍຊາຍ. ກໍຄ່ອນຂ້າງງຽບ ເພາະວ່າຍັງບໍ່ຮອດຕອນແລງ ປະມານພຸ້ນແຫຼະ 6 ໂມງ 7 ໂມງຕອນແລງ ກໍຈະມີຄົນມາເລາະມາທ່ຽວແຖວນີ້ລະ ໃນບັນຍາກາດຕອນນີ້.